ເຫຼົ້າ ບັກຕາຂາວ ບັກສະໝອງໝາປັນຍາຄວາຍ ທີ່ມຶງອອກມາເຄມນ້ຳຈິ້ມຊີຟູດເປັນຂອງລາວ. ມຶງບອກວ່າເປັນແຈ່ວສົ້ມ ແລ້ວກະໄທເຄມມາເປັນນ້ຳຈິ້ມຊີຟູດແມ່ນບໍ່? ບັກໝາ ບັກເປດ ບັກບໍ່ໄດ້ຮຽນໜັງສື. ລາວທັງຫຼາຍຟັງ ແລ້ວມຶງກະໄປເວົ້າໃຫ້ມັນຟັງແດ່. ນ້ຳຈິ້ມກະຄືນ້ຳຈິ້ມ ແຈ່ວກະຄືແຈ່ວ. ມຶງຟັງໄວ້ ກູຄົນຂອນແກ່ນພາກອີສານ ປະເທດໄທພາກອີສານ ຕັ້ງແຕ່ໂຄລາດຂຶ້ນໄປ ຂອນແກ່ນ ອຸດອນ ໜອງຄາຍ ສະກົນນະຄອນ ໝູ່ນີ້ຊິເປັນອີສານ ວັດທະນະທຳກະຄືອີສານ ແຕ່ຄືປະເທດໄທ ມຶງຟັງໄວ້ ແລະ ປະເທດມຶງບໍ່ມີທະເລ ມຶງຊິປັບແຈ່ວສົ້ມມາເປັນນ້ຳຈິ້ມໄດ້ຈັ່ງໃດ? ມຶງຮູ້ຈັກບໍ່? ນ້ຳຈິ້ມຊີຟູດ ມັນເກີດຈາກສະໝອງຂອງຄົນໄທ ຝັ່ງທີ່ເຂົາຕິດທະເລ ແລ້ວເຂົາກະປັບວິທີຄິດ ແປງອາຫານອອກມາເປັນນ້ຳຈິ້ມຊີຟູດ ເພື່ອກິນກັບອາຫານທະເລ ເຂົາກະເລີຍລຽກວ່ານ້ຳຈິ້ມຊີຟູດ. ແຈ່ວສົ້ມກະຄືແຈ່ວສົ້ມ ມັນບໍ່ແມ່ນນ້ຳຈິ້ມ. ບັກເປດ ບັກສະໝອງໝາ ບັກລາວ ມຶງຢາກເຄມຫຍັງມຶງກະເຄມ. ມຶງຢ່າເຂົ້າມາປະເທດໄທໃຫ້ເຂົາເຫັນໜ້າມຶງເດີ. ມຶງຢ່າເຂົ້າມາປະເທດໄທໃຫ້ເຂົາເຫັນໜ້າມຶງ. ບັກລາວ ສະໝອງໝາ ຄືຈັ່ງຂະເໝນນີ້ມຶງ ບັກເປດ. ເນຍ ບັກປອບນີ້ມາຂໍສ່ວນບຸນອີກແລ້ວ. ມຶງຊ່າງມາປຶກແທ້ ຫາບັກຜີເປດ. ມຶງມາຂໍສ່ວນບຸນນີ້ ເອົາຮູບກູໄປແປະນີ້ ຢາກໄດ້ຕິສ່ວນບຸນນີ້ ກູຊິທານໄປໃຫ້ນີ້. ຫາ ມຶງເວົ້າຫັ້ນ ມຶງເວົ້າໄວໆແດ່ ມຶງຢ່າເວົ້າຊ້າຕາຍຫ່າມຶງຫຼາຍ. ຫາບັກສົ້ນຕີນ ຢາກໄດ້ບໍ່ສ່ວນບຸນນຳກູນີ້ ກູຊິເອົາໃຫ້. ໂອ້ ບັກສຳພະເວສີນີ້ ບັກພໍ່ສີແມ່ມຶງ ຖ້າພໍ່ມຶງບໍ່ສີແມ່ມຶງນີ້ ບໍ່ອອກມຶງມານີ້ນີ້. ຖ້າເຂົາຮູ້ວ່າມຶງອອກມາແລ້ວມຶງເປັນຈັ່ງຊີ້ ເຂົາຄືຊິບໍ່ສີກັນດອກ ກູວ່າ. ບັກຜີເປດນີ້ ມຶງຢ່າເອົາແຕ່ທະເລມາອ້າງ ກູບອກມຶງແລ້ວ. ທຸກຄລິບທີ່ກູອັດລົງໄປ ກູບອກວ່າຢ່າເອົາທະເລມາອ້າງ. ນ້ຳແຈ່ວສົ້ມກູນີ້ນະ ມັນກິນໄດ້ເບິດເກືອບທຸກຢ່າງ. ລວກຜັກມາຈ້ຳແຈ່ວກໍໄດ້ ເນຍ ກໍແຈ່ວສົ້ມນີ້ແຫຼະ. ເຂົ້າໜຽວໄປຈ້ຳ ມຶງປີ້ງຊີ້ນຫຼອດມາກິນກັບເຂົ້າໜຽວກໍຈ້ຳແຈ່ວສົ້ມ. ມຶງຢ່າເງີກຫຼາຍ ບັກສົ້ນຕີນ. ຄວາມຄິດມຶງຄືຊິບໍ່ມີ. ໂອ້ຍ ກູຢາກຟາດເອົາເດ້ ບັກສຳພະເວສີເອີຍ. ມຶງຄືວ່າໂງ່ດັກດານດື້ດ້ານແມ່ມຶງແທ້ດຽວນີ້ ຮະ? ແລ້ວມຶງບອກວ່າບໍ່ໃຫ້ກູເຂົ້າໄປປະເທດໄທວ່າຕິ? ຜິດພໍ່ມຶງບໍ່? ຜິດແມ່ມຶງບໍ່? ກູຊິເຂົ້າໄປປະເທດໄທນະ ໃຜຊິເຮັດຫຍັງກູ? ກູບໍ່ໄດ້ເຮັດຜິດກົດໝາຍຫຍັງ. ມຶງຕິດຢາບ້າບໍ່ດຽວນີ້? ເວົ້າເຊີໆຊາໆ. ໂອ້ ບັກໝາຂີ້ເຮືອນມຶງເອີຍ. ມຶງຄິດວ່າກູຈັກໄປແຮງແຕ່ອັນປະເທດໄທຫັ້ນ? ໄປໃຫ້ສູຍໍຫຍັນຫັ້ນຕິ? ໄປໃຫ້ສູເວົ້າໃສ່ຫັ້ນຕິ? ບັກໂຄດພໍ່ສີແມ່ມຶງເອີຍ. ຈື່ໜ້າກູໄວ້ເດີ. ມຶງເຈີກູຢູ່ໃສ ມຶງໃສ່ກັບກູໂລດ. ມຶງຢ່າເວົ້າຂີ້ໂມ້ຫຼາຍ ບັກສົ້ນຕີນ. ອັນນີ້ກໍເປັນເລື່ອງລາວ ເວົ້າກັນໄປເວົ້າກັນມາ ບໍ່ຈົບບໍ່ສິ້ນເນາະ ກ່ຽວກັບເລື່ອງນີ້. ອັນເວລາທີ່ເຂົາເວົ້າເຂົາດ່າຫັ້ນນະ ມັນກໍບໍ່ແປກດອກເນາະ ການທີ່ຄົນລາວໄປເຮັດແບບນີ້ ເຮັດໃຫ້ເຂົາດ່າຫັ້ນນະ ມັນກໍບໍ່ໄດ້ແປກດອກ ກໍຢ່າໄປເສຍໃຈເລີຍເນາະ. ອັນຕາມທີ່ເຂົາເວົ້າມາ ອ້າຍລາວນະ ລາວກໍຊິເວົ້າເຖິງບ່ອນນີ້ແຫຼະ ຊິໄປສ້າງຄວາມວຸ່ນວາຍ ເຮັດໃຫ້ຄົນໄທມາດ່າຄົນລາວນະ. ແທນທີ່ທີ່ໝໍນີ້ນະ ມັນບໍ່ໄດ້ຢູ່ແຜ່ນດິນລາວດອກ ອາໄສແຜ່ນດິນຢູ່ໃນຕ່າງປະເທດ ຫຼືວ່າເມືອງນອກເນາະ ແລ້ວກໍສ້າງຄວາມວຸ່ນວາຍ ເຮັດໃຫ້ຄົນໄທມາດ່າຄົນລາວ. ການທີ່ເວລາເຂົາເວົ້າເຂົາດ່າແລ້ວ ມັນກໍແມ່ນຄວາມເຂົາເນາະ ຕົວເອງຢາກເຮັດໃຫ້ເຂົາດ່າເຂົາເວົ້າເນາະ ກໍຢ່າໄປໂທດເຂົາ ເວລາເຂົາເວົ້າໃຫ້ເນາະ ເພາະວ່າຕົວເອງເປັນຄົນສ້າງບັນຫາຂຶ້ນມາເນາະ ເຮັດໃຫ້ເຂົາດ່າເນາະ. ເວລາເຂົາດ່າແລ້ວຮັບບໍ່ໄດ້ ແມ່ນບໍ່? ມັນເປັນແນວໃດບາດນີ້? ຢ່າໄປສ້າງເລື່ອງສ້າງລາວໃສ່ກັນ ຂ້ອຍວ່າ ຄົນລາວອາໄສຢູ່ແຜ່ນດິນໄທມັນກໍຫຼາຍ ແມ່ນບໍ່? ຢ່າໄປເຮັດເຖາະເນາະ ສົງສານຄົນທີ່ເຂົາບໍ່ຮູ້ຫຍັງເດ້ ເຂົາທຳມາຫາກິນນະ ເຂົາອາໄສຢູ່ແຜ່ນດິນໄທນະ ອາໄສເຮັດວຽກນຳເຈົ້ານາຍຂອງໄທນະ ຜູ້ມັນດີມັນກໍດີ. ຢ່າສູ່ໄປສ້າງເລື່ອງສ້າງລາວໃສ່ກັນ ອີ່ຫຼີໄດ໋. ຄົນໄທຢູ່ປະເທດລາວມັນກໍມີເນາະ ເຂົາກໍອາໄສຢູ່ແຜ່ນດິນລາວກໍມີ ຄົນເຮົາເນາະ ຜູ້ເຂົາຮັກແພງກັນກໍມີ. ຢ່າຊິໄປສ້າງເລື່ອງລາວໃຫ້ກັນຊະ. ຕົວເອງນີ້ບໍ່ໄດ້ຢູ່ໃນແຜ່ນດິນລາວ ອາໄສຢູ່ແຜ່ນດິນອື່ນເນາະ ແຕ່ເປັນຄົນລາວ ຢາກສ້າງເລື່ອງສ້າງລາວໃຫ້ຄົນໄທກັບຄົນລາວ ມີຜິດຖຽງກັນຢູ່ຕະຫຼອດເວລາ ກໍຄືແບບນີ້ແຫຼະ. ຄົນທີ່ມັກເວົ້າແບບນີ້ນະ ສ່ວນຫຼາຍນະບໍ່ໄດ້ຢູ່ໃນແຜ່ນດິນລາວເນາະ ໄປຢູ່ໃນເມືອງນອກ ອາໄສຢູ່ໃນແຜ່ນດິນຂອງປະເທດນອກນະ ແລ້ວກໍສ້າງເລື່ອງສ້າງລາວນີ້ຂຶ້ນມາ. ນີ້ກໍຄືທຸກຄົນເຫັນທຸກມື້ນີ້ແຫຼະ ໄປເຄມຜົນງານນັ້ນອັນນີ້ເຂົາຂຶ້ນມາ ແມ່ນບໍ່? ອັນນີ້ກໍເວົ້າເລື່ອງແຈ່ວຊີຟູດນີ້ແຫຼະ ແຕ່ວ່າຄົນລາວມັນບໍ່ມີດອກແຈ່ວຊີຟູດນະ ມີແຕ່ແຈ່ວສົ້ມໝາກນາວແຫຼະ. ອັນນີ້ນະ ຢູ່ໃສກໍມີລະແຈ່ວສົ້ມນີ້ນະ ແຕ່ກ່ອນມັນກໍບໍ່ຄ່ອຍມີດອກ ວ່າເລີຍຊີຟູດ ແຈ່ວຫຍັງ ນ້ຳຈິ້ມຫຍັງ ບໍ່ໄດ້ມີດອກ. ສ່ວນຫຼາຍກໍແຈ່ວໝາກນອກໝາກນາວນີ້ກໍຕາມພື້ນບ້ານເນາະ ຄົນເຮົາທຳມະດາ ມັນກໍເຮັດກິນກັນທຳມະດາ ອັນນີ້ກໍມີ ອັນນີ້ນະ ແຈ່ວສົ້ມນີ້ນະເນາະ ມັນກໍມີທົ່ວໆໄປ. ອັນນີ້ຂຶ້ນກັບທ້ອງຖິ່ນຂອງຄົນເຮົາເນາະ ກັບອາຫານເດ້ເນາະ ມັນກໍມີຢູ່ແຫຼະ ປະເພດອາຫານເນາະ ກິນກັບສົ້ມກັບຫຍັງນະ ແຈ່ວສົ້ມແຈ່ວຫຍັງ ມັນກໍມີເນາະ. ອັນນີ້ເນາະ ກໍຢ່າໄປເວົ້າໄປວ່າເອົາຂອງເຂົາມາເຮັດຈັ່ງຊັ້ນຈັ່ງຊີ້ເນາະ ເວລາເຂົາເວົ້າມາ ມັນກໍຖືກຄວາມເຂົາເນາະ. ຕາມທີ່ຂ້ອຍເປັນຄົນລາວຄົນໜຶ່ງເນາະ ຂ້ອຍບໍ່ຮູ້ ຂ້ອຍຊິບໍ່ເວົ້າ ຂ້ອຍຈະບໍ່ເອົາເລື່ອງນີ້ມາເວົ້າເນາະ ເວົ້າໄປມັນກໍບໍ່ຖືກແມ່ນບໍ່? ເພາະວ່າເຮົາບໍ່ຮູ້ເດ້ ເຮົາບໍ່ຮູ້ຫຍັງເນາະ ເພາະວ່າຄົນເຮົາມັນບໍ່ໄດ້ຮູ້ໝົດທຸກຢ່າງເດ້ ນອກຈາກການຮຽນຮູ້. ຂະໜາດຮຽນຮູ້ໄປ ມັນກໍຍັງບາງຄັ້ງມັນກໍບໍ່ຖືກເນາະ ມັນກໍມີຂໍ້ຜິດພາດຂຶ້ນມາແມ່ນບໍ່? ສິ່ງທີ່ເຮົາມັນບໍ່ມີຂໍ້ມູນແລ້ວ ເວົ້າມົ້ວໆໄປມັນກໍບໍ່ຖືກແມ່ນບໍ່ເນາະ? ສະນັ້ນຕາມທີ່ເຂົາເວົ້າມາ ມັນກໍບໍ່ແປກເວລາເຂົາເວົ້າໃຫ້ເນາະ ເພາະວ່າຕົວເອງໄປເຮັດໃຫ້ເຂົາເວົ້າເນາະ ແມ່ນບໍ່? ສະນັ້ນແຫຼະ ຂ້ອຍກໍເປັນຄົນລາວຄືກັນ ເວລາເຂົາເວົ້າມາມັນເປັນແນວໃດ ກໍຟັງຍາກແຫຼະເນາະ ແມ່ນບໍ່? ແຕ່ກໍຕ້ອງຍອມຮັບ ຄົນລາວໄປສ້າງເລື່ອງສ້າງລາວຂຶ້ນມາ ແມ່ນບໍ່? ສະນັ້ນເວລາເຂົາເວົ້າເຂົາວ່າມາ ມັນກໍຖືກຄວາມເຂົາ ແມ່ນບໍ່? ສະນັ້ນເວລາການເວົ້າການວ່າຄົນເຮົາ ຕ້ອງເວົ້າໃຫ້ມັນຢູ່ໃນຂອບເຂດເນາະ ຢ່າລາມປາມໄປເນາະ ເວົ້າໃຫ້ເຖິງບຸກຄົນໃດຄົນໜຶ່ງຊະເນາະ ຢ່າໄປລາມປາມກັນເນາະ. ຄົນເຮົາອາໄສຢູ່ຮ່ວມກັນມັນກໍມີຢູ່ເນາະ ເພາະວ່າມັນໃກ້ຄຽງກັນເດ້ ທ່ຽວໄປທ່ຽວມາກໍມີເນາະ ຄົນເຮົາ ຄົນລາວຢູ່ຝັ່ງນັ້ນກໍມີ ຄົນໄທຢູ່ຝັ່ງນີ້ກໍມີເນາະ ຢ່າໄປລາມປາມກັນເນາະ ເພາະວ່າໃຫ້ກຽດຄົນທີ່ເຂົາບໍ່ໄດ້ຮູ້ຫຍັງເດ້ ແມ່ນບໍ່? ເວົ້າສະເພາະເຈາະຈົງຄົນທີ່ມັນຢາກສ້າງເລື່ອງສ້າງລາວຫັ້ນຂຶ້ນມາເນາະ ຢ່າໄປລາມປາມກັນ ມັນຊິມີຄວາມແຕກແຍກອອກເປັນວົງກວ້າງ ມັນບໍ່ຄັກບໍ່ແນ່ເນາະ ໃຫ້ເວົ້າຢູ່ໃນຂອບເຂດນັ້ນແຫຼະ ມັນພໍດີພໍງາມກໍພໍແລ້ວເນາະ. ກໍຢາກຝາກເຖິງທຸກຄົນເນາະ ອັນຄົນລາວນະ ທີ່ໄປຢູ່ເມືອງນອກແລ້ວບໍ່ໄດ້ອາໄສແຜ່ນດິນລາວນະ ຢ່າໄປສ້າງເລື່ອງສ້າງລາວຂຶ້ນມາເນາະ. ເພື່ອຫຍັງ? ເພື່ອຄົນລາວນະ ໄປເຮັດງານຢູ່ໄທມັນກໍຫຼາຍຄົນເດ້ ເພື່ອເຂົາເຈົ້າເດ້ ຢ່າເພື່ອຕົວເອງຫຼາຍເນາະ. ສະນັ້ນລະ ໃຫ້ຝາກເຖິງຜູ້ທີ່ຢາກເວົ້າຢາກວ່າໃຫ້ກັນນີ້ນະ ໃຫ້ງຽບຊະ ແນວມັນບໍ່ເປັນຕາ ຢ່າຊະເນາະ. ເພາະວ່າພວກເຈົ້ານະບໍ່ໄດ້ເດືອດຮ້ອນຫຍັງດອກ ເພາະວ່າພວກເຈົ້າບໍ່ໄດ້ຢູ່ໃນແຜ່ນດິນລາວ ແຕ່ເປັນຄົນເຊື້ອສາຍລາວຊື່ໆ ແລ້ວໄປອາໄສຢູ່ປະເທດອື່ນ ແລ້ວສ້າງເລື່ອງສ້າງລາວຂຶ້ນມາແນວນີ້ນະ ຍຸໃຫ້ເຂົາມາເວົ້າມາດ່າ ອັນນີ້ນະມັນບໍ່ຖືກຕ້ອງບ່ອນໃດ ກໍບ່ອນຄົນເຮົາເອງນີ້ແຫຼະໄປສ້າງຂຶ້ນມາເນາະ ບໍ່ຕ້ອງໄປໂທດເຂົາເດີ ເພາະວ່າເຂົາເວົ້າເຮັດມາມັນໃນຄວາມເຂົາໄດ້ເຮັດໄວ້ຊະ. ສິ່ງແນ່ໆ ກໍຢ່າຊະ ຢ່າເວົ້າຊະເນາະ ແຕ່ເຮົາບໍ່ຮູ້ກໍບໍ່ຕ້ອງເວົ້າເນາະ. ຝາກເຖິງຄົນລາວຫັ້ນລະເນາະ ທີ່ໄປຢູ່ເມືອງນອກເມືອງນາຫັ້ນລະ ກໍຢ່າສ້າງເລື່ອງສ້າງລາວຕໍ່ໄປຊະ ໃຫ້ຢຸດຊະ. ສຳລັບເລື່ອງນີ້ນະ ມັນບໍ່ດີບໍ່ງາມດອກ ໂຕ້ກັນໄປໂຕ້ກັນມາ ມັນບໍ່ມີວັນຈົບວັນສິ້ນດອກເນາະ. ຖ້າພວກເຈົ້າເຮັດແນວນີ້ ມັນກໍແຮ່ງຊິມີຄວາມແຕກແຍກກັນຫຼາຍຂຶ້ນລະ ເວົ້າດີໆເດ້. ເຮັດໄປເຮັດມາ ມັນຈັກຊິເປັນສັດຕູໃສ່ກັນຊ້ຳ ກັບພວກທີ່ບໍ່ມີຄວາມຮູ້ຫຍັງ ເຮັດແນວນີ້ນະເນາະ. ຄົນລາວມາທ່ຽວ ຄົນໄທມາທ່ຽວລາວ ຄົນລາວມາທ່ຽວໄທນະ ມັນຊິຈັກ ຄົນເຮົາມັນ ຜູ້ມັນຄິດບໍ່ຫວັງດີນຳເຮົາກໍມີລະ ກໍຍ້ອນພວກທີ່ໄປຢູ່ເມືອງນອກ ສ້າງເລື່ອງສ້າງລາວແນວນີ້ຂຶ້ນມາລະເນາະ. ໃຫ້ເຊົາຊະ ຢ່າເຮັດຊະເລື່ອງນີ້ນະ ຫາແຕ່ຄວາມດີໆມາເວົ້າໃຫ້ກັນນະ ມັນຊິດີກວ່າ. ສະນັ້ນກໍຝາກເຖິງຄົນລາວພຸ້ນແຫຼະເນາະ ໃຫ້ຢຸດຊະ.